ອັນນີ້ກະອຸປະກອນໃນການຖັກກ້ານຟອຍ ກ້ານຟອຍໝາກພ້າວເນາະ. ກ່ອນອື່ນກໍຈະເລົາກ້ານພ້າວ ອັນນີ້ກ້ານພ້າວທີ່ເລົາແລ້ວ ອຸປະກອນມີໄມ້ດຶງ ເຊືອກ ແລ້ວກໍກ້ານໄມ້ຟອຍເນາະ ຍາວພໍປະມານ 2 ແມັດໄດ້ເນາະ. ການຈູດເຊືອກມີພ້າ ແລ້ວກໍເຊືອກເນາະ ໃນການມັດໄມ້ຟອຍ. ຫຼັງຈາກນັ້ນເຮົາຈະໄປເບິ່ງວິທີການໃນການຖັກຟອຍເລີຍ. ອັນນີ້ເຮັດການກໍ່ເຊືອກໄວ້ເນາະ ມັນຈະເປັນການງ່າຍໃນການຖັກກ້ານຟອຍ. ຈາກນັ້ນເນາະ ກຽມອຸປະກອນແລ້ວເນາະ ເຮົາກໍມີຄົນຢູ່ສອງຄົນເນາະ. ຈາກນັ້ນກໍເອົາຜ້າປະເພດໃດກໍໄດ້ ມາຄຽນຫົວຂອງໄມ້ກ້ານຟອຍ ແລ້ວກໍເຊືອກມັດ ມັດແນວໃດກໍໄດ້ເນາະ ໃຫ້ມັນແໜ້ນ ຕາມຄລິບນີ້ເລີຍເນາະ ມັດໃຫ້ມັນແໜ້ນ. ເອົາເຊືອກມາໄຂວ້ຈັ່ງຊີ້ເນາະ ໄຂວ້ຈັ່ງຊີ້ ແລ້ວເອົາໄຂວ້ຈັ່ງຊີ້ອີກ ເອົາຕົວນີ້ມາໜີບເຂົ້ານີ້ ແລ້ວໜີບເຂົ້ານີ້. ຈາກນັ້ນໃຫ້ເຂົ້າມາໜ້ອຍໆ ແລ້ວຍັດມາ ຍັດກ້ານຟອຍເຂົ້າ ກະແບບໃດ ກະພໍປະມານນິ້ວໜຶ່ງ ຫຼືເຄິ່ງນິ້ວນະ ແລ້ວທຳການດຶງ. ຈຸດສຳຄັນກໍຄືພະຍາຍາມດຶງໃຫ້ມັນແໜ້ນເນາະ ໃຊ້ໄມ້ມາເພື່ອບໍ່ມີການເຈັບມື ດຶງໃຫ້ມັນແໜ້ນທີ່ສຸດ. ເຮັດໄປເລີຍບັດນີ້. ຈາກນັ້ນແລ້ວເຮັດໄປເລື້ອຍໆ ເຮັດແບບເກົ່າ ນັບກ້ານຟອຍມາ 10 ອັນ ຫຼື ເຈັດອັນ ຖ້າໃສ່ 10 ກໍໃສ່ 10 ໄປເລີຍ ຖ້າເຮັດເຈັດອັນກໍໃສ່ເຈັດໄປເລີຍ ເຮັດໄປເລື້ອຍໆ ເຮັດໄປເລື້ອຍໆ ພະຍາຍາມເນາະ ໃຫ້ຫົວບ່ອນນີ້ ໃຫ້ມັນສະເໝີກັນ ພະຍາຍາມໃຫ້ມັນສະເໝີກັນເນາະ. ຫຼັງຈາກເຮັດໃຫ້ຮອບແລ້ວ ກໍເອົາມາກ່ຽວໄມ້ເນາະ ກ່ຽວເຂົ້າໄປ ກ່ຽວຈັ່ງຊີ້ ດຶງໃຫ້ມັນແໜ້ນ ດຶງແລ້ວເນາະ. ອັນນີ້ເປັນສົ້ນທ້າຍ ອັນນີ້ສົ້ນທຳອິດເນາະ. ເອົາດຶງເຊືອກເຂົ້າ ເອົາເຊືອກມາສອດໃສ່ໂຕທຳອິດ ສອດເຂົ້າໄປ ດຶງເຂົ້າອອກ ແລ້ວດຶງໃຫ້ມັນມັດຕໍ່ກັນ ພະຍາຍາມດຶງໃຫ້ມັນແໜ້ນໆ. ຫຼັງຈາກມັດຕໍ່ແລ້ວ ໃນສະເຕັບຕໍ່ໄປ ບັດນີ້ສະເຕັບທີສາມ ອັນນີ້ກໍເປັນການສອນຈາກສາລີເນາະ. ສະເຕັບທີສາມ ກ່ຽວເຊືອກຈັ່ງຊີ້ເນາະ ກ່ຽວຈັ່ງໃດ ກ່ຽວມາຈັ່ງຊີ້ ກ່ຽວເລີຍ ດຶງເລີຍ ເຈົ້າ. ສະເຕັບທີສາມ ກ່ຽວເຊືອກຮອບໜຶ່ງຊະ ດຶງໃຫ້ມັນແໜ້ນ ດຶງໃສ່ ດຶງແຕ່ຕີນໃສ່ຫົວ. ສະເຕັບທີສາມ ສະເຕັບທີສາມ ມັດໃສ່ນີ້ໄດ້ ມັດໃສ່ນິ້ວໃດກໍໄດ້ນີ້ ຈາກທີ່ຫຼາຍໆນິ້ວທີ່ເຮົາເຮັດໃຫ້ມັນຮອບ. ຫຼັງຈາກທີ່ເຮົາມັດໃນສະເຕັບທີສາມ ຄືຂັ້ນຕອນທີໜຶ່ງເນາະ ເຮົາມັດແລ້ວໃຫ້ແໜ້ນ ມັນຈະມີສະພາບອອກມາຈັ່ງຊີ້ເນາະ. ຈາກນັ້ນມາເຂົ້າສູ່ຂັ້ນຕອນທີສອງບາດນີ້. ຂັ້ນຕອນທີສອງກໍຄືຈະເລີ່ມຈາກຂັ້ນຕອນທີໜຶ່ງເນາະ ເຮັດຄືກັບຂັ້ນຕອນທີໜຶ່ງ. ເຮັດແບບເກົ່າເນາະ ມາຈັ່ງຊີ້ ງົວໆ ແຫຼະ ຈັ່ງຊີ້ ແລ້ວຈັ່ງໃດວະ ຈັ່ງຊີ້ຕໍ່ ປຶບ ເຂົ້ານີ້ ດຶງເຂົ້າ ຈັບໄວ້ເດີ ດຶງເຂົ້າແບບຊີ້ ແລ້ວເອົາກ້ານຟອຍມາສອດເຂົ້າອີກ ສອດເຂົ້າແບບນີ້ ຄືຂັ້ນຕອນທີໜຶ່ງເລີຍ ເຮັດແບບເກົ່າ. ອັນນີ້ໃນຂັ້ນຕອນທີສອງເນາະ ດຶງເຊືອກເຂົ້າໃຫ້ມັນແໜ້ນບາດນີ້ ດຶງ. ເຮັດໃນແລ້ວຂັ້ນຕອນທີສອງເນາະ ເຮົາກໍເອົາມາກ່ຽວໃຫ້ມັນຮອບຄືເກົ່າ ກ່ຽວໃຫ້ຮອບຄືເກົ່າຕາມນີ້ເລີຍ ກ່ຽວຮອບຄືເກົ່າ. ຫຼັງຈາກກ່ຽວມັນຮອບ ເຮົາມັດຕິດກັນບາດນີ້ ຫຼັງຈາກມັດຕິດກັນ ເຮົາກໍຖັກໃຫ້ມັນແໜ້ນ ແລ້ວກໍມັດໃຫ້ມັນແໜ້ນ ໃຫ້ແໜ້ນສຸດໆເລີຍ. ຮັບຊົມໄດ້ຕາມຄລິບນີ້ເລີຍເນາະ. ໃນຂັ້ນຕອນທີສອງ ເຂົ້າສູ່ສະເຕັບທີໜຶ່ງ ມັດອີກແລ້ວ ມັດໃຫ້ມັນຢູ່ກັບກ້ານຟອຍ ຄ້າຍໆຄືກັບຂັ້ນຕອນທີໜຶ່ງເລີຍ ມັດເນາະ ມັດຈັ່ງໃດກໍໄດ້ ແລ້ວແຕ່ຜູ້ຊຳນານໃນການມັດເຊືອກ ໃຫ້ມັນແໜ້ນສຸດໆ ເພື່ອເວລາເຮົາກວາດແລ້ວມັນສະເທືອນແຮງ ບໍ່ໃຫ້ມັນຫຼຸດ. ແຕ່ໃນວິດີໂອນີ້ກະມັດກ່ຽວໃສ່ແຕ່ລະດິ້ວ ແຕ່ລະ ຂັ້ນຕອນສຸດທ້າຍ ເຮົາກ່ຽວອັນນີ້ນະ ກ່ຽວຮອບໆນີ້ຈັກສອງສາມສີ່ຮອບກໍໄດ້ ແລ້ວຈາກນັ້ນມັດຈັ່ງຊີ້ ຈາກນັ້ນກໍມັດ ຕັດເຊືອກແລ້ວ ຈົບ ໄມ້ຟອຍ ໄປຮູ້ນຳເຂົາ ເນາະ ສະພາບ. ຈາກນັ້ນໄປເບິ່ງການໃຊ້ງານ ນີ້ຄືການໃຊ້ງານເນາະ ກວາດຊີເມັນ ຫຼືວ່າ ອັນນີ້ຈະກວາດຊີເມັນຈະງ່າຍ ຖ້າວ່າຢາກໃຫ້ມັນກວາດບ່ອນຍາກກໍຕັດປາຍມັນອອກ ແລ້ວມັນຈະກວາດງ່າຍ. ຣີວິວໂດຍ ສາລີ ສີລາ ສີລາງາມ. ຈົບຄລິບ.